ຫຼາຍເຕີບເນາະ ໝົດເນາະ. ນີ້ ມາ ຖ່າຍໃຫ້ເບິ່ງເນາະ ຄັກເນາະ. ຄັນຝົນຕົກມາກໍແຮງດີເດ້. ນີ້ເດ້ນີ້ ເຫັນບໍ່? ນັ້ນ ໃສ່ກ້ອຍໃສ່ຫຍັງກໍໄດ້ ຄັກເລີຍ. ເອົາ ຂໍອະນຸຍາດເກັບກ່ອນຊັ້ນເນາະ. ຄັບ ທັກທາຍສະບາຍດີພີ່ນ້ອງທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ. ມື້ນີ້ບ່າວຈັນອອກມາຕອນແລງ ຈະມາເກັບໝາກແຂ້ງນີ້ ຢູ່ທາງຫຼັງນີ້ນະ. ແຕ່ສັບພາສາຂອງບ່າວຈັນວ່າໝາກແຂ້ງ ແຕ່ວ່າບາງບ່ອນບາງທ້ອງຖິ່ນເນາະ ຫຼືວ່າທາງພີ່ນ້ອງຝັ່ງລາວ ແລະ ໄທ ຫຼາຍບ່ອນຫຼາຍທ້ອງຖິ່ນວ່າແນວໃດ ບ່າວຈັນຈະພາພີ່ນ້ອງໄປເກັບ. ອຸປະກອນເຮົາຈະເກັບໃສ່ຢູ່ນີ້ ກະຖັງນ້ອຍ ຖັງສີນ້ອຍເນາະ. ເອົາກັນໄກມາ ເອົາມີດຕັດມາ ເອົາກັນໄກຈະໄປຕັດເອົາ. ໄປເກັບໝາກແຂ້ງນຳກັນພີ່ນ້ອງເອີຍ. ນີ້ໆ ກົກນ້ອຍໆນີ້ນະ ຕາມມານີ້ ຈະໄປເກັບໝາກແຂ້ງເນາະ. ບ່າວຈັນກໍຈະພາຊົມບັນຍາກາດເນາະ. ນີ້ບ່ອນໜອງປາເດີ ຂອງນ້ອງຊາຍຂ້ອຍ ຂອງນ້ອງຊາຍຂອງບ່າວຈັນ. ອັນນີ້ໃນສວນທີ່ວ່າວັນເສົາວັນອາທິດກໍພໍໄດ້ອອກມາເບິ່ງມາແຍງອັນນັ້ນນີ້. ນີ້ ຟັງແມ່ສຽງກົບນີ້ເນາະ. ບ່ອນນີ້ລະ ນີ້ ບ່ອນກ່ອນບ່າວຈັນມາຫາປາຢູ່ເນາະ. ນີ້ ອັນນີ້ບັນຍາກາດຢູ່ຕອນແລງເນາະ. ນີ້ ຟັງສຽງກົບ. ແຖວນີ້ແມ່ນລ້ຽງກົບເນາະ ມີກົບແດ່ ເປັນໝາກຫຸ່ງເດ້. ໄປ ພາພີ່ນ້ອງ ເອີຍ ໝາກກ້ວຍເຕ້ຍ ເອີຍ ກົກຕ່ຳໆເຕ້ຍໆ ກໍເປັນໜ່ວຍ ແຕ່ວ່າກໍບໍ່ໃຫຍ່ນີ້ ພີ່ນ້ອງນີ້ ນີ້ນະ ໜ່ວຍຍັງນ້ອຍຢູ່ເນາະ ຍັງບໍ່ແກ່ເທື່ອ. ນີ້ໆ ນີ້ໆ ພີ່ນ້ອງ ຈະພາພີ່ນ້ອງມາເກັບອັນນັ້ນ ຕົວນີ້ລະນີ້ ເຫັນບໍ່? ອາຈານວ່ານະ ສັບວ່າໝາກແຂ້ງນະ ນີ້ໆ ນີ້ແຫຼະພີ່ນ້ອງ ນີ້ໆ ເກັບຕົວນີ້ຫັ້ນເນາະ. ຈະເກັບຕົວນັ້ນຕົວໃດ ອັນທີ່ແກ່ໆ ນີ້ໆ ຢູ່ເທິງນີ້ເນາະ. ໄປ ພາພີ່ນ້ອງໄປເກັບທາງນີ້ມາກ່ອນນະ. ຈັກໜ້ອຍຟ້າຈະຄ່ຳໄດ໋ພີ່ນ້ອງ ມັນຫຼາຍໄດ໋ ເກັບບໍ່ໝົດ. ຄັນບໍ່ເກັບບໍ່ໝົດ ຈະໄດ້ມາເກັບສອງເທື່ອພີ່ນ້ອງ ປະມານນີ້ນະ. ນີ້ ແຖວນີ້ລະ ມີຢູ່ເນາະ. ນີ້ໆໆ ເກັບນີ້ລະ ຈັກໜ້ອຍມັນຊິຄ່ຳກ່ອນ. ນີ້ ແຖວນີ້ມີໝົດພີ່ນ້ອງ. ມາ ເຮົາເກັບກັນຕົວນີ້ກ່ອນ. ຂໍເອີ້ນມັນນະ ຂໍອະນຸຍາດຕັ້ງກ້ອງກ່ອນເດີ. ກໍນີ້ ລູກກໍຍັງມີປະມານ 50 ເຊັນນະ ຍັງບໍ່ຈຳເສົາ ແຕ່ວ່ານາຍຊ່າງເຂົາ ພວກນາຍຊ່າງເຂົາເຂົ້າມາວ່າຈະ ກໍນັ້ນກໍຍັງມີໜ້ອຍໜຶ່ງ ແລ້ວໃຫ້ເຂົາກໍ່ຊ້ຳ ແລ້ວກໍຈະເທຄານວ່າຊັ້ນ ແລ້ວເວົ້າກັນອັນນັ້ນນະ ຈະເທຄານ ແລ້ວຄັນມີເງິນແລ້ວຈະຕັດຫຼັງຄາ ຄິດໄລ່ເບິ່ງແດ່ ຄ່າມືແດ່ ຄ່າມືເຂົາແດ່ ກໍເຄື່ອງອຸປະກອນຊື້ແດ່ ງົບປະມານ 100 ລ້ານນີ້ລົງມານະ ວ່າເງິນຫັ້ນບໍ່ພໍ ດຽວນີ້ນີ້ ບໍ່ພໍທີ່ທ່ານຈະ ບໍ່ແມ່ນມື້ນີ້ແລ້ວເຂົາຈະເຂົ້າໄປນະ ກໍຈັ່ງວ່າເບິ່ງເງິນກ່ອນ ພໍໄດ້ບໍ່ ເງິນຢູ່ບ້ານຫັ້ນນະ ມື້ນີ້ນີ້ເອົາເງິນນຳອັນນ່າ ພໍ່ອີ່ແປ້ງຫັ້ນ ລາວໂອນໃຫ້ອັນ 20 ລ້ານ ຈະເອົາຕົວນີ້ໄປຖອກກ່ອນ ຖອກໃຫ້ບ້ານ ແລ້ວຄັນວ່າໝົດແລ້ວຈະເອົາຢູ່ນຳບ້ານຫັ້ນອີກຕື່ມ ແລ້ວກໍບ່ອນໜຶ່ງໜ້ອຍໜຶ່ງໜ້ອຍໜຶ່ງຫັ້ນນະ ຕື່ມໃສ່ຊັ້ນລະ ແລ້ວຈະເຮັດ ຄັນບໍ່ໄດ້ແທ້ໆ ກໍຈຳເປັນບາງເທື່ອໃຫ້ເຂົາມາເທເສົາກ່ອນ ເທຄານຫັ້ນ ເທຄານຫັ້ນ ແລ້ວກໍຈັ່ງຫາເງິນໄດ້ ແລ້ວກໍຈັ່ງໃຫ້ເຂົາມາຕັດຫຼັງຄາອີກນະ. ນີ້ ບ່າວຈັນກໍຫາເກັບໄດ້ສ່ຳນີ້ແຫຼະພີ່ນ້ອງ ນີ້ ອັນນີ້ແຫຼະໝາກແຂ້ງນະ ນີ້ ນີ້ພີ່ນ້ອງ ນີ້ ງາມໃດ໋ນີ້ ພີ່ນ້ອງເອີຍ ນີ້ ນີ້ ແລ້ວຢູ່ນີ້ເກັບຍັງບໍ່ໝົດ ເຮັດຫຍັງຫຼາຍ ມື້ນີ້ຈະໄດ້ເກັບແຕ່ປະມານຕົ້ນໜຶ່ງສອງຕົ້ນນີ້ ປະມານນີ້ນະພີ່ນ້ອງ ອັນນີ້ເນາະ ນີ້ຍັງຫຼາຍຢູ່ ຍັງໄປແຖວນັ້ນ ກະວ່າມື້ນີ້ນີ້ຈະເກັບແຕ່ແຖວນີ້ລະ ມື້ອື່ນຈຶ່ງມາຕໍ່ຕົວນັ້ນ ນີ້ເນາະ ງາມໆ ນີ້ ເອົາໄປໃສ່ກັບລາບກັບແກງ ເອາະລາມໜໍ່ ເຮັດກັບກ້ອຍກັບປາກັບຫຍັງ ກໍຊິແຊບຫຼາຍເຕີບເນາະ ໝົດເນາະ ນີ້ ນີ້ ຖ່າຍໃຫ້ເບິ່ງເນາະ ຄັກເນາະ ຄັນຝົນຕົກມາກໍແຮງດີເດ້ ນີ້ ນີ້ເດ້ນີ້ ເຫັນບໍ່ ນັ້ນ ໃສ່ກ້ອຍໃສ່ຫຍັງກໍໄດ້ ຄັກເລີຍ ເອົາ ຂໍອະນຸຍາດເກັບກ່ອນພີ່ນ້ອງ ອ່ອນໆ ນ້ອຍໆ ເຮົາກໍຍັງປະໄດ້ ຄືແບບນີ້ນີ້ ນ້ອຍໆ ນີ້ໆໆ ປະໄວ້ເນາະ ໃຫ້ມື້ໜ້າມັນແກ່ເນາະ ໄປ ເຮົາຈັ່ງຊິພາໄປເກັບມາຕົວນີ້ບັດນີ້ເນາະ ຟ້າຈະຄ່ຳລະ ຕົວນີ້ເນາະ ຕົວນີ້ລະ ຈະເກັບແຕ່ຕົວນີ້ນະ. ຕົວແກ່ກໍມີແລ້ວເດ້ ນັ້ນ ບາງອັນກໍແກ່ແລ້ວ ນີ້ ຕົວນີ້ຈະແມ່ນຕົ້ນໃຫຍ່ ຕົວນີ້ມັນຕົ້ນນ້ອຍກວ່າຕົ້ນທີ່ວ່າມັນກຳລັງອອກໃໝ່ນະ ໜ່ວຍກໍຢາກໃຫຍ່ໜ້ອຍໜຶ່ງເດ້ ຕົວນີ້ ຕົວນີ້ຕົ້ນມັນດົນແລ້ວ ມັນຢາກເຖົ້າລະ ເຫັນບໍ່? ໃຜຮູ້ວ່າຕົວນີ້ຄອມເມັນມາເບິ່ງເດີວ່ານີ້ ພີ່ນ້ອງຝັ່ງລາວກັບໄທນະ ວ່າຈັ່ງໃດ ແຕ່ບ່າວຈັນເອີ້ນວ່າໝາກແຂ້ງໄດ໋ນີ້ນະ ວ່າຈັ່ງໃດ ແມ່ມາຫົດສວນ ແມ່ຫົດສວນເນາະ. ອັນ ຕັດໂຄງສ້າງຫຼັງຄາເຮືອນຫັ້ນນີ້ ມັນກໍມີແຕ່ຕັດຫຼັງຄານີ້ ມັນກໍແມັດກະເລກ ຄັນຈະວ່າໄປກໍພໍໄດ້ຢູ່ ແມັດ 150,000 ກໍໄດ້. 300,000 ນະ ໂຕເທຄານຫັ້ນໃດ໋. 300,000 320,000 ຂຶ້ນນະ ເຂົາເວົ້າແລ້ວໄດ້ 300,000 ໂຕຕັດຫຼັງຄານະ ແມັດກະເລກ 150,000 ໃຫ້. ໂອ້ ສຳຄັນກໍຕັດຫຼັງຄາແລ້ວຢູ່ບໍ່ໄດ້ນະ ປີຊ່ວງແລ້ວຝົນຕົກມາຮອບໜຶ່ງກໍ ໂອ້ໂທ້ ເກືອບເອົານ້ຳອອກຂຶ້ນບໍ່ທັນ ມັນເຂົ້າມານັ້ນ ແລ້ວກໍຕອນນັ້ນ ຄັນຕັດຫຼັງຄາໄດ້ແລ້ວກໍເລື່ອງກໍ່ກໍເຮົາຄ່ອຍໆກໍ່ເອົາ ກໍ່ຕອນນັ້ນແລ້ວ ແລ້ວກໍຈັ່ງຄ່ອຍເຮັດຫັ້ນແຫຼະ ເພາະວ່າວົງປະຕູອັນນີ້ອັນນັ້ນກໍເຮົາກໍຊື້ມາປະແດ່ຫັ້ນນະ ຢ້ານມັນປະດົນໂພດ ອັນຢາກໃສ່ເລີຍ ແຕ່ອັນນັ້ນກໍບໍ່ເວົ້າເທື່ອດອກ ອັນນັ້ນກໍສຳຄັນກໍຢາກໄດ້ຫຼັງຄາກ່ອນຫັ້ນລະ. ຕົວນ້ອຍຫັ້ນປະໄວ້ ເຮັດຕົວໃຫຍ່ກ່ອນ ມັນຊິບໍ່ມີນ້ຳໜັກ. ເປັນຫຼາຍຢູ່ເດ້ ຫົດນ້ຳຢູ່ໂພນ. ມີແຕ່ມື້ໜ້າບອກອານ້ອຍໆເຂົາ ຄັນມື້ໜ້າເຂົາມີເງິນມາໃຊ້ ໃຫ້ເຂົາໃສ່ສະປຣິງເລີຍ. ໃຊ້ສະປຣິງແລ່ນຕາມນີ້ແຫຼະ ແລ້ວກໍເປີດໃຫ້ມັນຊິດເອງຫັ້ນນະ. ປ້າ ພີ່ນ້ອງ ໝາກແຂ້ງນະ ເປັນແທ້ເປັນວ່ານະ ນີ້ ເຫັນບໍ່ນີ້ ນັ້ນ ອັນນີ້ຂອງທຳມະຊາດໃດ໋ ບໍ່ໄດ້ໃສ່ປຸຍ ບໍ່ໄດ້ໃສ່ຫຍັງ ແລ້ວມີແຕ່ປູກແລ້ວກໍອອກມາແລ້ວຫົດນ້ຳເທົ່ານັ້ນ ຫົດແຕ່ນ້ຳທຳມະດາສົດໆ ເບິ່ງແມ ນ້ຳບໍ່ພໍແລ້ວມັນດິນແຂງ ນີ້ ເປັນແທ້ເປັນວ່າດູ ນີ້ ຊິເກັບແຕ່ຕົ້ນນີ້ລະ ຕົ້ນນີ້ຕົ້ນດຽວແລ້ວກໍພໍ ພໍກ່ອນເນາະ ກົກຕົ້ນຕໍ່ໄປ ປະອີກຕົ້ນຕໍ່ໄປນະ ມັນເປັນຫຼາຍໂພດ ໂອ້ ຄັກໆໆໆ ມາອ້ອມຮອບໃຫ້ເບິ່ງພີ່ນ້ອງ ອັນນີ້ກໍຄັກເດີພີ່ນ້ອງເອີຍ ຢາກຂາຍກໍໄດ້ເງິນຢູ່ດອກພີ່ນ້ອງ ເອົາໄປຂາຍຕະຫຼາດຕະລີກໍພໍໄດ້ເງິນຢູ່ດອກນີ້ ນີ້ຫຼາຍ ແຕ່ວ່າມັນຢາກນ້ອຍໜ້ອຍໜຶ່ງເນາະ ເຮົາຈະເບິ່ງເອົາແຕ່ຕົ້ນແກ່ໆກ່ອນເນາະ. ພີ່ນ້ອງ ອາຈານກໍເກັບໄດ້ຫຼາຍແລ້ວນີ້ ເກືອບເຕັມແລ້ວພີ່ນ້ອງເອີຍ ຫັ້ນ ໝາກແຂ້ງ ນີ້ ນີ້ແຫຼະ ບ່າວຈັນເອີ້ນໝາກແຂ້ງນະ ຕ່າງແຂວງຕ່າງບ້ານເນາະ ຫຼືພີ່ນ້ອງທາງຝັ່ງໄທແລະລາວນະ ແຕ່ລະບ່ອນແຕ່ລະທ້ອງຖິ່ນເອີ້ນແນວໃດເນາະ ບ່າວຈັນເອີ້ນວ່າໝາກແຂ້ງເດີນີ້ນະ ນີ້ພີ່ນ້ອງ ກໍໄດ້ປະມານນີ້ແຫຼະ ເອົ້າ ຄລິບນີ້ກໍອຳລາພາຈາກກ່ອນພີ່ນ້ອງເອີຍ ຮ້ອນເດ້ ເອີຍ ຕາເວັນກໍແດງໆພຸ້ນໂອ້ ໂອ້ ໂນ່ໆໆ ໃກ້ຈະຄ່ຳແລ້ວພີ່ນ້ອງ ເຮົາກໍກັບຢາກກັບເຮືອນກ່ອນ ແລ້ວກໍຍັງມີຕໍ່ໆໄປ ຍັງມີຕົ້ນນັ້ນນະ ໜຶ່ງ ສອງ ສາມ ສີ່ຕົ້ນ ແຕ່ກໍບໍ່ຫຼາຍແລ້ວ ຍັງມີແຕ່ເທົ່ານັ້ນ ອາຈານຈຶ່ງຈະມາຕັດເອົາມີເນາະ ຮອບໜ້າກ່ອນ ຮອບໜ້າຈຶ່ງຄ່ອຍມາໃໝ່ ຮອບນີ້ກໍອຳລາພາຈາກນຳພີ່ນຳນ້ອງ ບ່ອນນີ້ບ່ອນລ້ຽງປາເມື່ອກ່ອນນັ້ນເນາະ ຈາກພີ່ຈາກນ້ອງໄປກ່ອນ ພົບກັນໃນຄລິບຕໍ່ໄປ ສຳລັບຄລິບນີ້ຂໍຂອບໃຈເຂົ້າມາຮັບຊົມ ບາຍບາຍພີ່ນ້ອງ ນີ້.